ສະບາຍດີພີ່ນ້ອງທີ່ຮັກມັກໃນສາຍລົມເຮົາເນາະ. ມື້ນີ້ເຮົາຊິມາຣີວິວ ໂຕນີ້ຈະເປັນທັອບເອເນາະ. ໂຕນີ້ເປັນທັອບເອເວີຊັນ 2025 ເນາະ. ໃສ່ຊຸດມາກັບກ້ອງ ຈະເປັນຍີ່ຫໍ້ຂອງມາກຄູເນາະ, ຍີ່ຫໍ້ຂອງມາກຄູ. ໂຕນີ້ຈະມີໄຟໃນເລນເນາະ, ຈະມີເສັ້ນເລັງ ຈະເປັນເສັ້ນເລັງຈ້ຳເມັດເນາະ. ດຽວບາດໜຶ່ງເຮົາຊິມາຕິດສະໂຄບແຄມໃຫ້ເບິ່ງວ່າເສັ້ນເລັງມັນຊິເປັນແບບໃດເນາະ. ແລ້ວກະໃສ່ກັບແລັກ ໂຕນີ້ຈະເປັນແລັກ 12 ແຫວນເນາະ, ແລັກ 12 ແຫວນ. ແລ້ວກະເສີມຂໍ້ຕໍ່ມາຈະເປັນ ໂຕນີ້ຈະເປັນວາວຄໍຖັງເນາະ, ສາມາດໝູນອອກໄດ້ເນາະ. ໂຕນີ້ວາວຄໍຖັງໂຕນີ້ ເວລາລົມໝົດກະຫັນອອກ ແລ້ວກະປ່ຽນໂຕໃໝ່ເລີຍກະໄດ້ເນາະ. ແລ້ວສາຍເກັບສຽງຈະເປັນຍີ່ຫໍ້ຂອງເກມເຕັກເນາະ, ໂຕນີ້ເກມເຕັກໂຕສີຟ້າ ນ້ຳໜັກເບົາໂຕນີ້. ໂຕນີ້ຈະເປັນຖັງຄາບອນດຳດ້ານເນາະ. ທ້າຍຈະເປັນທ້າຍ ໂຕນີ້ຈະຊື້ມາແຕ່ງເອົາເນາະ, ທັອບເອ ໃສ່ກັບກ້ອງມາກຄູ. ເລົາໂຕນີ້ຈະຍາວຢູ່ທີ່ 40 ເຊັນເນາະ. ເລົາຈະເປັນເລົາຂອງ FX ແອກັນເນາະ. ໂຕນີ້ຈະເປັນເລົາຂອງຄ້າຍຫານເຮົາເນາະ, ໂຕນີ້ເຂົ້າມາໃໝ່. QR ຂອງເລົາສາມາດສະແກນເບິ່ງທີ່ມາໄດ້ເນາະ. ໂຕນີ້ຈະເປັນ FX ແອກັນ Made in Swiss ເນາະ. ໂຕນີ້ຄວາມຍາວຈະຢູ່ທີ່ 50 ເຊັນເນາະ. ຄວາມຍາວຈະຢູ່ 50 ເຊັນ, ຄວາມຍາວ 50 ເຊັນ. ແລ້ວກໍເລົາຈະເປັນເລົາ 10 ກຽວກັບ 12 ກຽວເນາະ. ຮູລົມຈະເປັນຮູລົມຄູ່ແບບນີ້ເນາະ. ຮູລົມຄູ່ແບບນີ້ເລີຍ. ໂອເຄ ມາເບິ່ງກຽວນຳກັນເນາະ. ກຽວງາມໆແບບນີ້ເລີຍເນາະ. ແລ້ວເຮົາຈະມາໃສ່ກັບທັອບເອ ວ່າມັນຊິກຸ້ມສ່ຳໃດເນາະ. ວ່າມັນຊິກຸ້ມສ່ຳໃດ. ໂຕນີ້ຈະເປັນທັອບເອໃສ່ກັບແລັກ 12 ແຫວນເນາະ. ເລົາ FX ແອກັນ ມາລອງຍິງໃຫ້ລູກຄ້າເບິ່ງເນາະ. ແລ້ວເຮົາຊິມາຣີວິວ ຈະເປັນສະໂຄບແຄມພ້ອມເນາະ, ເພາະວ່າລູກຄ້າເພິ່ນສົນໃຈ. ຄລິບແລ້ວນີ້ເຮົາຖ່າຍສະໂຄບແຄມລົງແລ້ວ ລູກຄ້າເພິ່ນສົນໃຈເນາະ. ຈະມີຫຼາຍຄົນຢາກເຫັນເຮົາຣີວິວເນາະ, ເຮົາຊິມາຣີວິວໃຫ້ເບິ່ງເນາະ. ຕິດໃສ່ກັບທັອບເອເນາະ ວ່າມັນຊິຍິງໄດ້ຂະໜາດກຸ້ມປະມານເທົ່າໃດເນາະ. ເພາະວ່າຄລິບແລ້ວນີ້ຂ້າພະເຈົ້າບໍ່ໄດ້ເຮັດດີປານໃດເນາະ, ເພາະວ່າປືນຟ້າວສົ່ງໃຫ້ລູກຄ້ານະ. ເຮົາມາລອງເບິ່ງຄລິບນີ້ນຳກັນ. ໂຕສະໂຄບມັນຈະເປັນແບບນີ້ເນາະ, ຈະເປັນແບບກ້ອງ ມາໃສ່ກັບກ້ອງເລີຍເນາະ. ສ່ວນໂຕນີ້ໃສ່ສຽບກັບແມັມເນາະ. ເວລາໂຫຼດຮູບ ເຮົາກະໂຫຼດເອົາທາງຄອມກະໄດ້ ຫຼືວ່າຊິໂຫຼດເອົາທາງແມັມ ຫຼືວ່າໂຕນີ້ສາມາດເຊື່ອມໄວຟາຍໄດ້ເນາະ. ຄວາມຄົມຊັດ ສາມາດຖ່າຍ HD ໄດ້ເນາະ, ລະບົບພາບຫັ້ນນະ. ເວລາເປີດເຮົາກະກົດຄ້າງໄວ້ ຈຶ່ງໄວ້ແບບນີ້ເນາະ. ນີ້ ຄວາມແຈ້ງນີ້ຖືວ່າແຈ້ງພໍສົມຄວນເນາະ. ເປີດ ມັນອາດຈະບໍ່ເຫັນເດ້ເນາະ. ລະບົບສາມາດເຊື່ອມກັບໄວຟາຍໄດ້ເນາະ. ນີ້ ສາມາດເຊື່ອມໄວຟາຍ ໂຫຼດຮູບ. ໂຕນີ້ມັນຈະເປັນໂຕໂຟກັສເນາະ, ສາມາດຖ່າຍຮູບໄດ້ ຖ່າຍວິດີໂອໄດ້ເນາະ. ຄວາມຄົມຊັດນີ້ຄືວ່າພໍສົມຄວນເນາະ, ເຫັນເສັ້ນເລັງດີເນາະ. ສຳລັບສາຍເຮັດຢູທູບເນາະ ຫຼືວ່າສາຍເດີນປ່າທີ່ຮັກມັກໃນການລ່າ ແລ້ວກະຖ່າຍວິດີໂອໄວ້ເນາະ, ໂຕນີ້ແມ່ນຖືວ່າຕອບໂຈດເນາະ, ແຕ່ລາຄາຢາກສູງໜ້ອຍໜຶ່ງເນາະ. ເຮົາຊິມາລອງຕໍ່ນຳກັນເນາະ, ຕໍ່ໃສ່ແລ້ວເຮົາຊິມາລອງເທສກຸ້ມໃຫ້ລູກຄ້າເບິ່ງ ວ່າເລົາຂອງເຮົານີ້ມັນຊິກຸ້ມສ່ຳໃດເນາະ, ວ່າເລົາ FX ນີ້ມັນຊິກຸ້ມສ່ຳໃດ. ເຮົາຊິມາຕໍ່ໂຕນີ້ຕໍ່ໃສ່ສະໂຄບແບບນີ້ເນາະ. ໂຕນີ້ມັນຈະເປັນບູດຢາງທີ່ເຂົາແຖມມາເນາະ, ບູດຢາງໃສ່ຮອງໃສ່ ມັນຈະມີຂະໜາດແຕ່ລະອັນເນາະ. ແລ້ວເຮົາກໍມາໃສ່ແບບນີ້ເລີຍ. ອັນນີ້ໃຫ້ຊື່ໂຕນີ້ ຊື່ກັບໂຕນີ້ ແລ້ວກໍຈັບນັອດ ແລ້ວກໍໄດ້ເລີຍເນາະ. ຫຼັງຈາກທີ່ເຮົາໃສ່ສະໂຄບລຽບຮ້ອຍແບບນີ້ເນາະ, ໄລຍະໂຕນີ້ແມ່ນເຮົາຍິງນີ້ປະມານ 30 ປາຍແມັດເນາະ. ຊິມາວັດໄລຍະໃຫ້ເບິ່ງ 38 ແມັດ 38.9 ເນາະ. ປະມານນີ້ເລີຍເນາະ 38 36. ສຳລັບລູກຄ້າສົນໃຈກ້ອງຕົວນີ້ ເຮົາກໍມີຄືກັນເນາະ. ຕົວນີ້ຈະເປັນກ້ອງວັດໄລຍະເນາະ. ຊິມາລອງກຸມໃຫ້ລູກຄ້າເບິ່ງເນາະ ວ່າມັນຊິກຸມສ່ຳໃດ. ຊິມາລອງໃສ່ແມັກ ແລ້ວກໍລອງຍິງນຳກັນເບິ່ງເນາະ. ໝົດເນາະ. ຊິມາເບິ່ງກຸມນຳກັນເດີ 38 ແມັດເນາະ. ກຸມ 38 ແມັດ. ຕອນຍິງເຮົາຈະບໍ່ຕັດຕໍ່ໃຫ້ລູກຄ້າເບິ່ງ ກໍຈະຖ່າຍເຕັມໆເລີຍ. ໂອ້ ຄືວ່າມືເຮົາກໍຢາກໜ້ອຍໜຶ່ງເນາະ ເຮົາແນໃສ່ນີ້ເນາະ ປືນເຮົາຈະຢາກອອກຂວາໜ້ອຍໜຶ່ງເນາະ ອອກຂວາໜ້ອຍໜຶ່ງ. ໄລຍະກຸມສ່ຳນີ້ຄືວ່າສົມຄວນເນາະ ຍິງແມັກໜຶ່ງເນາະ ຍິງຢູ່ແມັກໜຶ່ງ. ເຮົາຊິໃຫ້ນ້ອງມັນຍິງລອງເບິ່ງເນາະ ໄລຍະ 38 ແມັດ ຍິງໝາກມ່ວງສ່ຳໃດ ຄືວ່າໃຫຍ່ກວ່າໂປ້ມືເນາະ ຕົວນີ້ ໄລຍະນົກຄວກເນາະ. ໃຫ້ນ້ອງມັນລອງເບິ່ງເນາະ. ຍິງບໍ່ພາດເນາະ ນ້ອງມັນຍິງ. ເຮົາລອງຮຽບຮ້ອຍເນາະ ເຮົາອອກມາແລ້ວລືມໃສ່ສະໂຄບແຄມເນາະ ຕົວນີ້ເນາະ ຈະຈອບນົກກິນໝາກໄມ້ເນາະ. ຕໍ່ໄປເນາະ ໄດ້ຢູ່ປະມານສີ່ ຫ້າ ຫົກ 10 ປາຍໂຕເນາະ ມີແຕ່ນົກຫອນ ບໍ່ມີນົກໃຫຍ່ເຂົ້າເນາະ ເລີຍບໍ່ໄດ້ໃສ່ສະໂຄບແຄມ ມາແຕ່ເຊົ້າເມື່ອຍແດ່ເນາະ. ຖ້າເບິ່ງຕອນກັບ ເຮົາຊິລອງໃສ່ສະໂຄບແຄມ ຕິດໃສ່ປືນ ແລ້ວລອງເລາະຍິງໃຫ້ພີ່ນ້ອງ FC ເບິ່ງເນາະ. ໂຕນີ້ແມ່ນຂາກັບເນາະ ຍ່າງກັບ ຖືວ່າໄດ້ແຕ່ນົກຫອນເນາະ ບໍ່ມີນົກໃຫຍ່ເຂົ້າ. ຊິມາລອງເລາະຍິງນົກເຂົາແຖວສວນຢາງ ແຖວກາງນາລອງເບິ່ງເນາະ ວ່າຊິເປັນແນວໃດ. ມື້ນີ້ມາກັບຊຽນທ້ອງຖິ່ນເນາະ ເຈົ້າຖິ່ນເນາະ ມື້ນີ້ພາເລາະ ມາເບິ່ງຜົນງານນຳກັນເນາະ. ສຳລັບລູກເຮົາຍິງມື້ນີ້ແມ່ນລູກ FX ເນາະ FX ແອກັນ ຂະໜາດ 5.52 ເນາະ. ສົນໃຈສິນຄ້າ ບໍ່ວ່າຈະເປັນຟັກຕໍ ท็ອບເອ ຫຼືວ່າ M4 K2 ຮ້ານເຮົາກໍມີຄືກັນເນາະ. ຂອບໃຈທີ່ຕິດຕາມເນາະ. ສົນໃຈສິນຄ້າທັກເບີໜ້າໂປຣໄຟເດີ.